ສະບາຍດີ ສະບາຍດີ ເຮົາມາພົບກັບລຸງພົນຄົນວຽງຈັນອີກ. ຕອນນີ້ເຮົາຊິມາຖ່າຍຄລິບວິດີໂອໃນການຂ້າມຫ້ວຍໃນເຂດຊົນນະບົດ ໃນເຂດຈຸດສຸມຕັງຫວາຍລຳທວຍ ທີ່ຈະຂ້າມໄປບ້ານອາລາງ ເພາະວ່າຍາມຝົນຈະມີຄວາມຫຍຸ້ງຍາກຫຼາຍໃນການເດີນທາງຈາກເສັ້ນທາງໃນເມືອງເນາະ ມາ ເພື່ອຈະເຂົ້າໄປບ້ານອາລາງ, ນາລາແອ່ນ ຫຼືວ່ານາຍາປ້ອງ ອີ່ຫຍັງຕ່າງໆເນາະ. ເສັ້ນທາງໂຕນີ້ແມ່ນ ຖ້າບໍ່ຜ່ານຫ້ວຍໂຕນີ້ແມ່ນກະບໍ່ສາມາດເດີນທາງໄປອີກຫຼາຍໆບ້ານໄດ້ ທີ່ຫ່າງອອກຈາກຕົວເມືອງ ຫຼືວ່າຈຸດສຸມໃກ້ຄຽງ. ສະນັ້ນຍາມຝົນເຮົາຕ້ອງໄດ້ຜ່ານນີ້. ຊ່ວງນີ້ຝົນກະເລີ່ມຕົກ, ນ້ຳກະຄ່ອນຂ້າງໄຫຼແຮງພໍສົມຄວນ, ລົດກະແມ່ນບໍ່ສາມາດສັນຈອນໄດ້ເນາະ, ແມ່ນຕ້ອງໄດ້ຄ່ອຍຍ່າງ, ນ້ຳກະບັກແຮງ, ທັງຍ່າງທັງຢ້ານແດ່, ນ້ຳກະແຮງຫຼາຍ. ແຕ່ຖ້າວ່ານ້ຳມາແຮງກວ່ານີ້ ສູງເຕັມຝັ່ງ ກະແມ່ນຈຳເປັນຕ້ອງໄດ້ໃຊ້ເຮືອໃນການຂ້າມຟາກ, ເພາະວ່າຂົວມັນຈະມີແຕ່ຂົວຈົມເນາະ, ຈະບໍ່ມີຂົວລອຍ ຂົວໃຫຍ່. ອັນນີ້ເພິ່ນຈະເຮັດສະເພາະແຕ່ຂົວຈົມເທົ່ານັ້ນ. ເວລາຍາມແລ້ງຍາມຫຍັງກະຖືວ່າເດີນທາງໄດ້ປົກກະຕິ, ແຕ່ວ່າຍາມຝົນແນວນີ້ກະຄ່ອນຂ້າງຫຍຸ້ງຍາກສັບສົນ ແລ້ວກະຄ່ອນຂ້າງອັນຕະລາຍແດ່. ເປັນຕົ້ນແມ່ນນີ້ແຫຼະ ຜູ້ເຖົ້າຜູ້ແກ່ນີ້ແຫຼະ ຕ້ອງໄດ້ຈູງກັນຈ້ອງກັນຫຼາຍຄົນໄດ໋ ເທື່ອຊິຂ້າມໄປໄດ້. ຄັນບໍ່ຄ່ອຍຈູງກັນກະຊິຍາກເນາະ, ຜູ້ໃດແຂງຂາບໍ່ແຂງແຮງນີ້ກະແຮງອັນຕະລາຍ ເພາະວ່າຢ້ານມັນໄຫຼລົງ, ເພາະວ່າມັນມີເນາະ, ຫຼັງຈາກທີ່ເຮົາຂ້າມໄປນີ້ແລ້ວກະມີລົດຄັນໜຶ່ງ ລົດຂອງພີ່ໆນ້ອງໆບ້ານເຮົານີ້ແຫຼະ ເກີດຕົກລົງມາ ເພາະວ່າຂຶ້ນອັນນີ້ບໍ່ໄດ້ ຂຶ້ນທາງນີ້ບໍ່ໄດ້ ເລີຍເຮັດໃຫ້ເກີດລົດໄຫຼລົງມາ ແລ້ວຕົກລົງຂ້າງທາງເນາະ ອັນຕະລາຍ. ອັນນີ້ກະແມ່ນຖຽງນາ ຖຽງນາທີ່ຢູ່ປ່າໂຄກ ເຂດອະນຸລັກເນາະ. ໂຕນີ້ເປັນບ່ອນຊົນຮົ່ມຂອງອັນຊາວບ້ານທີ່ໄປເກັບເຫັດມາຂາຍ, ເຂົາເຈົ້າກະຊິມານັ່ງພັກນັ່ງເຊົາຢູ່ນີ້. ງົວຄວາຍເບາະ ຍາມຝົນກະຊິມານັ່ງພັກນັ່ງເຊົາຢູ່ນີ້ຄືກັນ.